ປະທານປະເທດເຂົ້າຮ່ວມພິທີສະເຫຼີມສະຫຼອງວັນໄຊຊະນະສົງຄາມປົກປ້ອງປິຕິພູມຄົບຮອບ 81 ປີ ໂດຍຕອບສະໜອງຕາມການເຊື້ອເຊີນຂອງທ່ານ ວລາດີເມຍ ປູຕິນ ປະທານາທິບໍດີແຫ່ງສະຫະພັນຣັດເຊຍ, ທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ນຳພາຄະນະຜູ້ແທນຂັ້ນສູງຂອງ ສປປ ລາວ ເຂົ້າຮ່ວມພິທີສະເຫຼີມສະຫຼອງວັນໄຊຊະນະສົງຄາມປົກປ້ອງປິຕິພູມຄົບຮອບ 81 ປີ ເຊິ່ງໄດ້ຈັດຂຶ້ນໃນວັນທີ 9 ພຶດສະພາ 2026 ທີ່ນະຄອນຫຼວງມົສກູ ສະຫະພັນຣັດເຊຍ. ການສະເຫຼີມສະຫຼອງວັນໄຊຊະນະສົງຄາມປົກປ້ອງປິຕິພູມ ເປັນໜຶ່ງໃນເຫດການປະຫວັດສາດສຳຄັນຂອງຣັດເຊຍ ແລະ ບັນດາປະຊາຊາດ, ເຊິ່ງໄດ້ຈັດຂຶ້ນເພື່ອຈາລຶກຄຸນງາມຄວາມດີ ແລະ ສະແດງຄວາມຮູ້ບຸນຄຸນຕໍ່ບັນດານັກຮົບກອງທັບແດງໂຊວຽດ ແລະ ທຸກຄົນທີ່ເສຍສະຫຼະຊີວິດເພື່ອປົກປ້ອງປິຕິພູມ ຈົນສາມາດຍາດມາໄດ້ໄຊຊະນະໃນສົງຄາມໂລກຄັ້ງທີສອງ. ໄຊຊະນະດັ່ງກ່າວຖືເປັນຄວາມທະນົງໃຈຂອງປະຊາຊົນສະຫະພາບໂຊວຽດໃນເມື່ອກ່ອນ, ກໍຄືສະຫະພັນຣັດເຊຍໃນປັດຈຸບັນ. ການເຂົ້າຮ່ວມພິທີສະເຫຼີມສະຫຼອງໃນຄັ້ງນີ້ ມີບັນດາຜູ້ນຳ ແລະ ຜູ້ຕາງໜ້າຈາກຫຼາຍປະເທດເພື່ອນມິດ ແລະ ຫຼາຍກິດຈະກຳສຳຄັນຖືກຈັດສະແດງໃນງານດັ່ງກ່າວ, ເປັນຕົ້ນແມ່ນການສະແດງເດີ່ນສວນສະໜາມຂອງກ້ອນກຳລັງຂອງເຫຼົ່າທັບຕ່າງໆຈາກທົ່ວປະເທດ. ໃນໂອກາດເຂົ້າຮ່ວມພິທີສະເຫຼີມສະຫຼອງຄັ້ງນີ້, ທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງ ສປປ ລາວ ຍັງໄດ້ຖືກຕ້ອນຮັບຈາກທ່ານ ວລາດີເມຍ ປູຕິນ ປະທານາທິບໍດີແຫ່ງສະຫະພັນຣັດເຊຍ ແລະ ໄດ້ພົບປະແລກປ່ຽນຄຳຄິດຄຳເຫັນ ດ້ວຍບັນຍາກາດອັນສ້າງສັນ ແລະ ກົງໄປກົງມາ. ສອງຝ່າຍຕີລາຄາສູງຕໍ່ໝາກຜົນການຮ່ວມມືສອງຝ່າຍໃນຫຼາຍຂົງເຂດວຽກງານໃນໄລຍະຜ່ານມາ. ການໄປເຂົ້າຮ່ວມພິທີສະເຫຼີມສະຫຼອງວັນໄຊຊະນະສົງຄາມປົກປ້ອງປິຕິພູມຂອງທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃນຄັ້ງນີ້ ແມ່ນໄດ້ຮັບການຕ້ອນຮັບຢ່າງອົບອຸ່ນ ແລະ ດຳເນີນໄປຢ່າງມີຜົນສຳເລັດອັນຈົບງາມ ແຕ່ຕົ້ນຕະຫຼອດປາຍ, ທັງໄດ້ເປັນການປະກອບສ່ວນທີ່ສຳຄັນເຂົ້າໃນການເພີ່ມທະວີ ແລະ ຮັດແໜ້ນສາຍພົວພັນທີ່ເປັນມູນເຊື້ອອັນຍາວນານ ລະຫວ່າງສອງປະເທດລາວ-ຣັດເຊຍ ໃຫ້ກ້າວເຂົ້າສູ່ລວງເລິກ ແລະ ມີໝາກຜົນນັບມື້ນັບແໜ້ນແຟ້ນຍິ່ງໆຂຶ້ນ.